ເປັນອີກເທື່ອໜຶ່ງທີ່ Elon Musk ໄດ້ເຮັດໃຫ້ສະກຸນເງິນດິຈິຕອນຢ່າງບິດຄອຍໄດ້ເພີ່ມຂຶ້ນ. ສະບາຍດີ, ມາພົບກັບຊ່ອງ ENB News ກັນອີກເຊັ່ນເຄີຍ. ເຊິ່ງໃນມື້ນີ້ຈະມານຳສະເໜີຂ່າວເສດຖະກິດກ່ຽວກັບ Elon Musk ແລະ ສະກຸນເງິນຂອງດິຈິຕອນ. ຈົ່ງຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ກັບທາງຊ່ອງ. Elon Musk ໄດ້ກ່າວວ່າລາວຄວນຊື້ບິດຄອຍໄວ້ຕັ້ງແຕ່ 8 ປີກ່ອນທີ່ແລ້ວພຸ້ນ. Elon Musk ໄດ້ເຮັດໃຫ້ລາຄາຂອງບິດຄອຍມີການເໜັງຕີງອີກເທື່ອໜຶ່ງ ຫຼັງຈາກການປະກາດຂອງຕົນເອງວ່າຈະສະໜັບສະໜູນສະກຸນເງິນດິຈິຕອນທີ່ໃຫຍ່ທີ່ສຸດໃນໂລກຢ່າງບິດຄອຍ. ເຖິງກ່ຽວກັບການປະກາດຢູ່ Audio of Clubhouse ເສດຖີຄົນນີ້ໄດ້ແບ່ງປັນແນວຄິດຂອງລາວວ່າ ບິດຄອຍແມ່ນສິ່ງທີ່ດີ ໂດຍກ່າວຕື່ມອີກວ່າ ຂ້ອຍມາຊ້າເກີນໄປ. ຖ້າຮູ້ແບບນັ້ນ, ຂ້ອຍກໍຄວນຈະຊື້ບິດຄອຍຕັ້ງແຕ່ 8 ປີທີ່ກ່ອນແລ້ວ. ຫຼັງຈາກນັ້ນ, ການປະກາດຄືແນວນັ້ນ, ລາຄາບິດຄອຍກໍໄດ້ເພີ່ມຂຶ້ນເກືອບ 34.5 ໂດລາ ກ່ອນທີ່ຈະຫຼຸດລົງຄືນອີກເລັກນ້ອຍ. ໃນວັນທີ 29 ມັງກອນ, ລາຄາໄດ້ເພີ່ມຂຶ້ນ 16% ເປັນມູນຄ່າຫຼາຍກວ່າ 38,000 ໂດລາ. ຫຼັງຈາກ Elon Musk ໄດ້ອັບເດດສະຖານະສ່ວນຕົວໃນທະວິດເຕີຂອງລາວ ເປັນແຮັຊແທັກບິດຄອຍ ນັບຕັ້ງແຕ່ການຕີລາຄາສູງສຸດຕະຫຼອດເວລາເກືອບ 42,000 ໂດລາໃນຕົ້ນເດືອນມັງກອນ, ລາຄາຕໍ່ບິດຄອຍໄດ້ຫຼຸດລົງປະມານ 8,000 ໂດລາ, ແຕ່ກໍຍັງເພີ່ມຂຶ້ນກວ່າ 250% ໃນຈຳນວນທັງໝົດຂອງປີ 2020. ບາງຄົນໂຕ້ຖຽງວ່າບິດຄອຍດຶງດູດນັກລົງທຶນຫຼາຍຂຶ້ນ ເພາະວ່າມັນຖືກປຽບທຽບກັບຄຳ. ເຊິ່ງຄຳນັ້ນກໍມີບົດບາດຕໍ່ກັບຄວາມສ່ຽງຕ່າງໆ ເຊັ່ນວ່າ ເງິນໂດລາອ່ອນຄ່າລົງ ຫຼື ອັດຕາເງິນເຟີ້ທີ່ສູງຂຶ້ນ. ເຊິ່ງໃນຂະນະດຽວກັນ, ບາງຄົນອື່ນໆໄດ້ເຕືອນວ່າແນວໂນ້ມທີ່ເກີດຂຶ້ນສ່ວນໃຫຍ່ແມ່ນມາຈາກຄື້ນຂອງການນຳເງິນໄປສະໜັບສະໜູນໂຄວິດ-19. ທ່ານ John Norman ຫົວໜ້ານັກຍຸດທະສາດທີ່ບໍລິສັດ JP Morgan Chase ໄດ້ໃຫ້ຄຳເຫັນວ່າ ບິດຄອຍກຳລັງຈະຕົກລາຄາ ຍ້ອນວ່າລາຄາໄດ້ເພີ່ມສູງຂຶ້ນກວ່າອັດຕາການເງິນ ຫຼື ຊັບສິນໃນ 50 ປີທີ່ຜ່ານມາ.